ບາຍດີທ່ານຜູ້ຊົມ ສະບາຍດີຕອນເຊົ້າ. ຖືວ່າຕອນນີ້ແອດມິນເອງກໍຈະພາທ່ານຜູ້ຊົມໄປອັບເດດເບິ່ງໂຄງການກໍ່ສ້າງສະໜາມກິລາເຈົ້າອະນຸວົງ ເຊິ່ງວ່າເປັນການຊ່ວຍເຫຼືອລ້າຂອງປະຊາຊົນ ແລະ ລັດຖະບານຍີ່ປຸ່ນ ທີ່ໃຫ້ການສະໜັບສະໜູນຊ່ວຍເຫຼືອໃນການກໍ່ສ້າງສະໜາມກິລາແຫ່ງນີ້. ຈຸດປະສົງຂອງເພິ່ນກໍຄື ກໍແນ່ນອນເຈົ້າທ່ານຜູ້ຊົມ ກໍເພື່ອມິດຕະພາບທີ່ດີລະຫວ່າງກັນ ລະຫວ່າງຍີ່ປຸ່ນ ແລະ ລາວ ລາວ ແລະ ຍີ່ປຸ່ນ. ສະໜາມກິລາເຈົ້າອະນຸວົງນີ້ຖືວ່າເປັນສະໜາມກິລາແຫ່ງຊາດເນາະ, ແຕ່ກ່ອນນີ້ແມ່ນເປັນສະໜາມກິລາແຫ່ງຊາດ. ຖືວ່າງານຕ່າງໆກໍແມ່ນມາຈັດຢູ່ທີ່ສະໜາມກິລາເຈົ້າອະນຸວົງ, ແຕ່ວ່າຕອນນີ້ນີ້ສະໜາມກິລາແຫ່ງຊາດແມ່ນວ່າເພິ່ນໄດ້ມີການຍ້າຍໄປຢູ່ຫຼັກ 16. ນີ້ກໍແມ່ນເປັນອັນນ່າ ໂຮງຮຽນມັດທະຍົມສຶກສາເຈົ້າອະນຸວົງເນາະ, ເຂດນີ້ແມ່ນຂຶ້ນກັບເຈົ້າອະນຸວົງເບິດວ່າຊັ້ນຊະ ທັງຊື່ທັງຫຍັງນີ້ເຈົ້າທ່ານຜູ້ຊົມ. ອັນນ່າ ສະໜາມກິລາແຫ່ງຊາດເກົ່າເນາະ ເຈົ້າອະນຸວົງ. ແຕ່ເຮົາບໍ່ຈອດຢູ່ນີ້ເດີເຈົ້າ ເພາະວ່າຕອນນີ້ແມ່ນເປັນຊົ່ວໂມງເຂົ້າລາເຂົ້າການ ແອດມິນກະບໍ່ຢາກຈອດຢູ່ນີ້ ເຮັດໃຫ້ຜູ້ອື່ນຕິດຂັດເນາະ. ອັນນີ້ກະສະບາຍເຮົາຢູ່ ແຕ່ວ່າຍາກຜູ້ອື່ນ ແອດມິນກະບໍ່ຢາກເຮັດປານໃດ. ນີ້ຮູບພາບທີ່ເພິ່ນໄດ້ມາຕິດໄວ້ໃຫ້ເຮົາໄດ້ຮັບຮູ້ເນາະວ່າ ອັນນ່າ ໂຄງການເປັນການຮ່ວມມືກັນລະຫວ່າງລາວຍີ່ປຸ່ນ. ແອດມິນຈະມາຈອດຢູ່ບ່ອນໜຶ່ງເນາະເຈົ້າ ຊິເຂົ້າຈອດຢູ່ບ່ອນໜຶ່ງ ຫວັງວ່າເພິ່ນຈະໃຫ້ຈອດໄດ້ເນາະ. ໄປເບິ່ງນຳກັນວ່າເສັ້ນທາງຈອດໄດ້ບໍ່ ມັນເປັນເສັ້ນທາງຮ່ອມທາງຊອຍເຂົ້າເນາະ. ນີ້ແມ່ນທາງໜ້າ ໂອ້ ເລີ່ມກໍ່ສ້າງຂຶ້ນມາຫຼາຍໆເດ້ເຈົ້າທ່ານຜູ້ຊົມ, ກໍ່ສ້າງຂຶ້ນມາໄດ້ ເຫັນເສົາຂຶ້ນມາແລ້ວວ່າຊັ້ນຊະ. ເບິ່ງເສັ້ນນີ້ ຄັນມີບ່ອນຈອດໄດ້ ເຮົາກໍຊິຈອດ ແລ້ວກໍຊິຄອຍຖ່າຍຮູບໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ໂອ້ ເປັນຂີດແດງໄວ້ເລີຍເນາະ. ທາງດ້ານໜ້າເປັນຈັ່ງໃດ? ແດງຂາວຈັ່ງຊີ້ເພິ່ນບໍ່ໃຫ້ຈອດ, ຄັນແດງເຫຼືອງນີ້ຈອດໄດ້. ໂອ້ ເພິ່ນບໍ່ໃຫ້ຈອດເດີນີ້ນະ. ມີອັນນີ້ ມີປ້າຍກຳກັບຢູ່ນີ້ ເອົາກ້ອນຫີນມາໃສ່ອີກ ບໍ່ໃຫ້ຈອດ. ເພິ່ນກໍ່ສ້າງເຂດເຂົ້າອອກ. ໂອ້ ຂຶ້ນເດ້ໆ ຂຶ້ນຫຼາຍເຕີບເລີຍ. ເຮັດຈັ່ງໃດເນາະບາດນີ້ເນາະ? ນີ້ມີລົດເຂົ້າອອກຢູ່ນີ້ເນາະ ປະຕູ. ເດ້ໆໆ ໂອ້ ຫຼາຍເຕີບເລີຍ. ເຫັນໜ້ອຍໜຶ່ງເນາະເຈົ້າ. ນີ້ເຫຼືອງຂາວຈອດໄດ້ຊົ່ວຄາວ ເບິ່ງດູວ່າເປັນແນວໃດ. ອັນນັ້ນໆ ແປັບໜຶ່ງເດີເຈົ້າ. ໂອ້ ເພິ່ນຕັນບໍ່ເຫັນເລີຍເຈົ້າທ່ານຜູ້ຊົມເອີຍ. ເຮັດແນວໃດເນາະບາດນີ້ນະ? ແປັບໜຶ່ງເດີ. ໂອ້ ບໍ່ໄດ້ເຈົ້າທ່ານຜູ້ຊົມ ບໍ່ໄດ້ເດີ ຈອດບໍ່ໄດ້ ຈອດບໍ່ໄດ້. ຊັ້ນກະຊິຄ່ອຍມາເບິ່ງອີກທາງໜຶ່ງເນາະ ຫວັງວ່າເພິ່ນຈະໃຫ້ ຫວັງວ່າຄົງຈະມີບ່ອນຈອດຊັ້ນດອກ. ເຂດນີ້ແມ່ນແຖວໂຮງຮຽນ ໂຮງແຮມອັນນັ້ນ ລາວພລາຊາເນາະ ລາວພລາຊາ. ໂອ້ຍ ໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດນີ້ໄປນຳຊະເນາະ ເພາະວ່າກໍຢາກຖ່າຍທຳໃຫ້ທ່ານຜູ້ຊົມເບິ່ງຢູ່ເດ້ ແຕ່ອັນນັ້ນ ຄັນບ່ອນໃດຫ້າມເຮົາກໍບໍ່ເຮັດແຫຼະ. ຖືວ່າເບິ່ງບັນຍາກາດໄປນຳກັນ. ເສັ້ນທາງນີ້ກໍແມ່ນເສັ້ນທາງຂາຂຶ້ນຫັ້ນແຫຼະເຈົ້າ. ແອດມິນຈະເຂົ້າມາເບື້ອງໜ້າ ຂ້າງເບື້ອງນີ້ອີກນີ້ ເບິ່ງວ່າຈະມີບ່ອນຈອດບໍ່ເນາະເຈົ້າ. ເບິ່ງເນາະ ເອີ ໂອ້ ໄດ້ເບື້ອງນີ້ນະ ໄດ້ ແຕ່ວ່າເພິ່ນໃສ່ປະຕູເນາະ ເຮົາກໍຄືຊິເຂົ້າໄປບໍ່ໄດ້. ເຮົາຈອດໄດ້ຊົ່ວຄັ້ງຊົ່ວຄາວຊື່ໆ. ໂອ້ຍ ເຈົ້າຊິເຂົ້າໄປໄດ້ເນາະ. ແປັບໜຶ່ງເດີເຈົ້າ ຈອດລົດແປັບໜຶ່ງ. ສະໜາມກິລາເຈົ້າອະນຸວົງ. ໂອ້ ເດ້ ຂຶ້ນຫຼາຍເຕີບໄປເດ້ເຈົ້າ ຂຶ້ນຫຼາຍເຕີບແລ້ວເນາະ. ກະຊິໄດ້ເຫັນສ່ຳນີ້ນີ້ນະ ຂຶ້ນຫຼາຍເລີຍນີ້. ເພິ່ນຕັນ ເພິ່ນບໍ່ໃຫ້ເຂົ້າ. ໂຄງການປັບປຸງສະໜາມກິລາເຈົ້າອະນຸວົງເນາະ ວັນທີເລີ່ມກໍ່ສ້າງ 15 ມັງກອນ 2025. ຄວາມປອດໄພຕ້ອງມາກ່ອນ ຕ້ອງໃສ່ໃຈໝວກກັນກະທົບເນາະ. ເປັນຈັ່ງຊີ້ ຖືວ່າເຮົາເຮັດໄດ້ສ່ຳນີ້ແຫຼະເຈົ້າທ່ານຜູ້ຊົມ. ເພິ່ນກະເຮັດອອກມາ ຂຶ້ນມາຊັ້ນສອງ ຊັ້ນສາມແລ້ວຕິນີ້ເນາະ. ຮູບແບບຂອງເພິ່ນຈະເປັນແບບນີ້ເນາະ. ເປັນລາຍລະອຽດ ເປັນພາສາລາວເນາະ. ໂອ້ຍ ຢາກເຂົ້າໄປເດ້ ເພິ່ນບໍ່ໃຫ້ເຂົ້າດອກ ເພິ່ນໃສ່ປະຕູ. ສ່ອງນີ້ກໍໄດ້ຢູ່ບໍ່ເນາະ. ເອົາ ເບິ່ງສ່ຳນີ້ເອົາຊະ. ເພິ່ນບໍ່ໃຫ້ເຂົ້າ ເພິ່ນໃສ່ກະແຈເນາະ ເພິ່ນບໍ່ໃຫ້ຄົນເຂົ້າໄປນະ. ເອົາ ເຮົາເຫັນວ່າຂຶ້ນມາຊັ້ນສອງເດີເຈົ້າ ຊັ້ນສອງ ກະໃຫຍ່ສົມຄວນເຕີບເນາະ. ໃຫຍ່ເດ້ ເຮົາເບິ່ງໃນຮູບຄືວ່ານ້ອຍໆ ບໍ່ນ້ອຍໆເດ້ເຈົ້າທ່ານຜູ້ຊົມ ໃຫຍ່ເດ້ ສະໜາມກິລານີ້. ເຮົາເບິ່ງຄືເປັນລັກສະນະແບບອັນນັ້ນນະ ເບິ່ງຄືວ່ານ້ອຍ. ເສົາຕໍມໍບັກໃຫຍ່ເນາະ. ແຕ່ຈໍເບິ່ງແບບນີ້ເດີເຈົ້າ ເພິ່ນໃສ່ກະແຈເດີ ໃສ່ກະແຈຮົ້ວ ເພິ່ນບໍ່ໃຫ້ຄົນນອກເຂົ້າໄປເນາະ ເກະກະໄປເດ້. ເຮົາກໍໄດ້ຈອບເບິ່ງສ່ຳນີ້ ກໍຍັງດີແຫຼະເນາະ. ເຈົ້າ ສຳລັບໂຄງການປັບປຸງສະໜາມກິລາເຈົ້າອະນຸວົງ ໂດຍການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ຖືວ່າມີຄວາມຄືບໜ້າຕາມກຳນົດ ພາຍຫຼັງທີ່ວ່າໄດ້ເລີ່ມລົງມືປັບປຸງກໍ່ສ້າງມາຕັ້ງແຕ່ເດືອນມັງກອນພຸ້ນນະເຈົ້າ ປີ 2025. ຕາມເປົ້າໝາຍນີ້ເພິ່ນວ່າຈະໃຫ້ສຳເລັດໃນເດືອນຕຸລາປີ 2026. ຖືວ່າມູນຄ່າໃນການກໍ່ສ້າງນີ້ເຈົ້າ ຖ້າວ່າເປັນເງິນເຢນເນາະ ເງິນຍີ່ປຸ່ນແມ່ນຢູ່ທີ່ 4,171 ລ້ານເຢນ. ຖ້າຕົກເປັນເງິນກີບເຮົານີ້ກໍຊິປະມານ 609,000 ຂໍໂທດເຈົ້າ 609.65 ຕື້ກີບ. ຮັບເໝົາກໍ່ສ້າງໂດຍບໍລິສັດຍີ່ປຸ່ນ ຊື່ບໍລິສັດແມ່ນ ຮາຊາມະ ເອນໂດ ຫຼືວ່າ TOA ROAD JV ພາຍຫຼັງຊະນະການປະມູນວຽກກໍ່ສ້າງ ໝາຍຄວາມວ່າທາງການຊ່ວຍເຫຼືອທາງດ້ານທຶນຮອນ ເປັນເງິນເປັນຫຍັງແລ້ວ ບໍລິສັດທີ່ເຂົ້າມາກໍ່ສ້າງເອງອີກ ຫຼືວ່າຮັບເໝົາກໍ່ສ້າງ ເພິ່ນຊະນະການປະມູນ ກໍແມ່ນບໍລິສັດມາຈາກຍີ່ປຸ່ນນັ້ນເອງເຈົ້າທ່ານຜູ້ຊົມ. ສຳລັບໂຄງການນີ້ແມ່ນວ່າຈະສ້າງໃຫ້ເປັນສະໜາມກິລາແບບວ່າມີສ່ວນຮ່ວມແຫ່ງທຳອິດໃນ ສປປ ລາວ ຖືວ່າໃຫ້ມີການນຳໃຊ້ສະໜາມກິລານີ້ໃຫ້ເກີດປະໂຫຍດສູງສຸດ ແລະ ກໍເໝາະສົມກັບການຈັດກິລາກິດຈະກຳທີ່ຫຼາກຫຼາຍ, ທັງເປັນສະຖານທີ່ຝຶກແອບ ແລະ ກໍຝຶກຊ້ອມແຂ່ງຂັນ ໃຫ້ນັກກິລາຄົນພິການແດ່ ແລະ ກໍຄົນບໍ່ພິການ, ກາຍເປັນບ່ອນເຕົ້າໂຮມມວນຊົນ ໃຫ້ມວນຊົນມີການມ່ວນຊື່ນກັບກິດຈະກຳກິລາ, ສ້າງສະພາບແວດລ້ອມທີ່ດີໃນນະຄອນຫຼວງວຽງຈັນ, ສ້າງວຽກເຮັດງານທຳໃນຊຸມຊົນ, ໂດຍສະເພາະແມ່ນການກໍ່ສ້າງການເຮັດວຽກເຮັດງານທຳນີ້ໃຫ້ກັບຄົນພິການ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ, ກໍຄືການພັດທະນາກິລາກາຍະກຳ ໃຫ້ຄົນເຮົາມີສຸຂະພາບທາງກາຍ ແລະ ກະຈິດໃຈທີ່ເຂັ້ມແຂງ. ໂດຍທີ່ຄຽງຄູ່ກັນນີ້ກະສະໜາມກິລາເຈົ້າອະນຸວົງແຫ່ງໃໝ່ແຫ່ງນີ້ ຖືວ່າຈະກາຍເປັນສັນຍະລັກແຫ່ງສາຍພົວພັນມິດຕະພາບຂອງສອງຊາດລາວ ແລະ ຍີ່ປຸ່ນ, ຍີ່ປຸ່ນລາວ ແລະ ກະສະເຫຼີມສະຫຼອງໃນວັນສ້າງຕັ້ງພ້ອມເຈົ້າ, ວັນສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ ສປປ ລາວ ແລະກະຍີ່ປຸ່ນ ຄົບຮອບ 70 ປີ ໃນປີ 2025 ພ້ອມອີກເຈົ້າ. ນີ້ຖືວ່າເປັນໂຄງການກໍ່ສ້າງ ເຮົາເບິ່ງຕາມຮູບແບບ ມີຫຼາຍທ່ານທ້ວງວ່າມັນຢາກໜ້ອຍນີ້ ມັນບໍ່ໜ້ອຍເດ້ເຈົ້າ, ມາເບິ່ງຕົວຈິງນີ້ມັນໃຫຍ່ເດ້ເຈົ້າ. ໝາຍຄວາມວ່າເພິ່ນທຸບອອກໝົດຕົວເກົ່າຫຍັງຫັ້ນນະເນາະ, ບໍ່ມີເລີຍນະ ມີແຕ່ວ່າເຮັດໃໝ່ໄປເລີຍເນາະ. ຄັນຊິວ່າປັບປຸງນີ້ກໍຖືກເນາະ, ຄຳສັບນີ້ກໍຖືກ, ແຕ່ແອດມິນຂໍໃຊ້ຄຳວ່າກໍ່ສ້າງໃໝ່ຊະເນາະ, ເພາະວ່າຕົວເກົ່າທຸບອອກເດ້ ແລ້ວກໍ່ສ້າງໃໝ່. ຂໍຂອບໃຈອີ່ຫຼີເດີເຈົ້າ, ຂອບໃຈຫຼາຍໆ. ປະຊາຊົນຄົນຍີ່ປຸ່ນມີແຕ່ຜູ້ຕາໜ້າຮັກ, ຜູ້ສາວກໍງາມໆເດ້ເຈົ້າ, ຜິວຂາວໆນ້ອຍໆເນາະ. ໜ້າຮັກແທ້ເດ້ ຄົນຍີ່ປຸ່ນງາມ ໜ້າຮັກ ໃຈດີເນາະ. ລະບຽບເພິ່ນນີ້ ໂອ້ ມີຄວາມເປັນລັກສະນະແບບວ່າມີເອກະລັກເປັນຂອງຕົວເອງ. ຂອບໃຈປະຊາຊົນຍີ່ປຸ່ນ, ຂອບໃຈລັດຖະບານຍີ່ປຸ່ນເດີ. ຖືວ່າສະໜາມກິລາແຫ່ງນີ້ນີ້ ບໍ່ໄດ້ສ້າງມາໄວ້ໃຫ້ສະເພາະຜູ້ໃດຜູ້ໜຶ່ງເດ້ເນາະ, ເພິ່ນສ້າງມາໃຫ້ເບິດ. ບໍ່ວ່າຈະເປັນຄົນດີ ຄົນແບບຄວາມໝາຍດີກໍຄືສຸຂະພາບດີ ບໍ່ມີພິການອີ່ຫຍັງຫັ້ນນະ. ບໍ່ວ່າຈະເປັນທັງຄົນພິການ ເພິ່ນກໍໃຫ້ໃຊ້ນຳກັນນະ. ສະແດງວ່າເພິ່ນເຮັດອອກມານີ້ເພື່ອປະຊາຊົນແທ້ໆເນາະເຈົ້າເນາະ ທ່ານຜູ້ຊົມເນາະ. ຂອບໃຈຫຼາຍໆເຈົ້າ.